ສະບາຍດີທຸກທ່ານເນາະ, ມື້ນີ້ເຮົາຈະມາສອນວິທີການຕັ້ງຊ່ອງໃນຢູທູບເນາະ. ສະນັ້ນໄປເລີຍ, ເຮົາຢາກຈະສ້າງຊ່ອງໃນຢູທູບນີ້ ມີຫຼາຍທິດທາງ, ແຕ່ວ່າມື້ນີ້ເຮົາຈະພາທ່ານໄປເຂົ້າໃນວິທີການເຂົ້າທາງແອັບເລີຍເນາະ, ແອັບຢູທູບ ເຂົ້າໄປເລີຍ. ເຂົ້າໄປເຮົາຈະມີແນວນີ້, ຖ້າວ່າເຮົາມີບັນຊີເຂົ້າໃນຢູທູບແລ້ວ. ກ່ອນອື່ນເຮົາຈະໄປທີ່ບ່ອນມີບັນຊີນີ້ແຫຼະ, ມີຫົວນີ້. ໂອເຄ, ເຂົ້າໄປທຳອິດມັນຈະເປັນແນວນີ້ເລີຍແຫຼະທຸກທ່ານເອີຍ. ແລ້ວເຂົ້າໄປທີ່ເປັນພາສາອັງກິດເນາະ, My Channel My Channel ໝາຍເຖິງວ່າຊ່ອງຂອງຂ້ອຍຫັ້ນແຫຼະ. ເຂົ້າໄປເລີຍ ແລ້ວໃສ່ຊື່ຊ່ອງເຮົາຕາມນີ້ເລີຍກໍໄດ້, ກົດໄປ. ສ້າງງ່າຍ ມີແຕ່ Yes No OK ກົດໄປ ກົດໄປ ແລ້ວກໍໄດ້ລະ. ແລ້ວຕອນນີ້ສ້າງຊ່ອງຂອງເຮົາກໍສາມາດມີການຕັ້ງຄ່າຫຼາຍໆຮູບແບບ ເຊັ່ນແບບນີ້. ເຮົາຍັງບໍ່ມີວິດີໂອ ມີໄຟລ໌ລົງ ກໍຍັງເປັນແນວນີ້. ວິທີເຮົາຈະໄປຕັ້ງຄ່າສ່ວນຕົວຂອງເຮົາເນາະ. ໂຕນີ້ເຮົາສາມາດເປີດໄດ້ ປິດໄດ້. ໂຕນີ້ເປັນສ່ວນຕົວຂອງເຮົາແຫຼະ ກ່ຽວກັບວິດີໂອເຮົາໃສ່ ແລະ ນີ້ເຮົາສາມາດໃສ່ຮູບຂອງເຮົາໄດ້ເນາະ ຕາມຊ່ອງຂອງເຮົາ. ເຮົາສາມາດເພີ່ມວິດີໂອໄດ້ຕາມບ່ອນນີ້ ໂດຍເຮົາສາມາດເຫັນບ່ອນວ່າເຄື່ອງວິດີໂອຢູ່ເທິງນີ້ ເຂົ້າໄປເລີຍ. ຈະມີຢູ່ໄລຟ໌ສົດ ແລະກໍຖ່າຍວິດີໂອ ອັບສຽງຂອງເຮົາ ແລະ ວິດີໂອທີ່ເຮົາຢາກເອົາລົງນີ້ ຕາມວິດີໂອທີ່ເຮົາໄດ້ໂຫຼດມາເນາະ ຫຼືວ່າໄດ້ຖ່າຍມາຕັດຕໍ່ກັນມາ ແລ້ວເຮົາສາມາດໂຫຼດໃສ່ເລີຍໄດ້. ໂອ້ ເນັດເຍີນ. ຕາມທີ່ເຮົາສາມາດຕ້ອງການເລີຍກໍໄດ້. ຂອບໃຈ. ທ້າຍນີ້ຂໍໃຫ້ທ່ານຊ່ວຍກົດໄລ ກົດແຊ ແລະ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃນການລົງຄລິບຕໍ່ໄປເດີ.